ຫັດວິຊາແສງເລຂາ ຂໍ້ທີ 6 ຄຳຖາມ ຈານມົນ A B ແລະ C ສາມແຜ່ນ ເຊິ່ງລັດສະໝີແມ່ນ 30 ຊັງຕີ, 20 ຊັງຕີ ແລະ 10 ຊັງຕີ ຕາມລຳດັບ ໄດ້ວາງຂະໜານກັນ ແລະ ບັນດາໃຈກາງປະກອບເປັນເສັ້ນຊື່ເສັ້ນໜຶ່ງ. A ກະຈາຍແສງ, B, C ກັນແສງ, ໄລຍະຫ່າງ AB ບໍ່ປ່ຽນ ແລະ ເທົ່າ 1.2 ແມັດ. ຈົ່ງຄິດໄລ່ໄລຍະ BC ໃນສອງກໍລະນີຄື ກ C ຢູ່ເງົາມືດຢ່າງເຕັມສ່ວນ, ຂ ຢູ່ໃນເງົາມົວຢ່າງເຕັມສ່ວນ. ເມື່ອ BC ເທົ່າກັບ 0.6 ແມັດ, C ຢູ່ບ່ອນແຈ້ງ ຫຼື ບ່ອນມືດຄືແນວໃດ? ຈາກບົດເລກເຮົາສາມາດແຕ້ມຮູບໄດ້ຄື ABC ແມ່ນສາມຈານມົນວາງລຽນກັນ ແລະ ຂະໜານກັນຕາມລຳດັບ, ເຊິ່ງ A ຂີດ ແມ່ນລັດສະໝີຂອງ A, B ຂີດ ແມ່ນລັດສະໝີຂອງຈານມົນ B, C ຂີດ ແມ່ນລັດສະໝີຂອງຈານມົນ C. ເຮົາຮູ້ວ່າ A ຂີດ A ເທົ່າກັບ 30 ຊັງຕີແມັດ, B ຂີດ B ເທົ່າກັບ 20 ຊັງຕີແມັດ, C ຂີດ C ເທົ່າກັບ 10 ຊັງຕີແມັດ, AB ເທົ່າກັບ 1.2 ແມັດ, ປ່ຽນເປັນຊັງຕີໄດ້ 120 ຊັງຕີ. ຊອກຫາ BC ເທົ່າກັບເທົ່າໃດ ແລະ AO ເທົ່າກັບ AB ບວກ BO. ຈາກຮູບແຕ້ມເຮົາມີຮູບສາມແຈ A A ຂີດ O ແລະ ຮູບສາມແຈ B B ຂີດ O, ສ່ວນ C C ຂີດ O ນີ້ເຮົາຍັງບໍ່ຟ້າວເບິ່ງເນາະ. ເຮົາອີງຕາມຫຼັກເກນຕາແລັດຄື A A ຂີດ ສ່ວນໃຫ້ AO ເທົ່າກັບ B B ຂີດ ສ່ວນໃຫ້ BO, ຖອນເອົາ BO ໄດ້ B B ຂີດ ຄູນໃຫ້ AO ສ່ວນໃຫ້ AA ຂີດ, ແທນຄ່າ BO ເທົ່າກັບ BB ຂີດ ຄູນໃຫ້ AB ບວກ BO ສ່ວນໃຫ້ AA ຂີດ, ແທນຄ່າ BO ເທົ່າກັບ 20 ຄູນໃຫ້ 120 ບວກ BO ສ່ວນໃຫ້ 30, BO ເທົ່າກັບ 2400 ບວກໃຫ້ 20 BO ສ່ວນໃຫ້ 30, ຮອນເນາະ, ຮອນເອົາເລກສູນອອກ ຈະໄດ້ 240 ບວກໃຫ້ 2 BO ສ່ວນໃຫ້ 3, ຍ້າຍ 3 ມາຫາ BO ຈະໄດ້ 3 BO ເທົ່າກັບ 240 ບວກໃຫ້ 2 BO, ຍ້າຍ 2 BO ຈາກບວກມາເປັນລົບ, 3 BO ລົບ 2 BO ເທົ່າກັບ 240 ຈະໄດ້ BO ເທົ່າກັບ 240 ຊັງຕີ. ແລະ ຊອກຫາໄລຍະຫ່າງ BC ຈາກ BC ເທົ່າກັບ BO ລົບໃຫ້ CO ໃສ່ເປັນສົມຜົນທີ 1. ເຮົາອີງຕາມຮູບສາມແຈ B B ຂີດ O ແລະ ຮູບສາມແຈ C C ຂີດ O ຈະໄດ້ B B ຂີດ ສ່ວນໃຫ້ BO ເທົ່າກັບ C C ຂີດ ສ່ວນໃຫ້ CO ເທົ່າກັບ ຖອນ CO ໄດ້ C C ຂີດ ຄູນ BO ສ່ວນໃຫ້ BB ຂີດ, ແທນຄ່າ CO ເທົ່າກັບ 10 ຄູນ 240 ຫານໃຫ້ 20, CO ເທົ່າກັບ 120 ຊັງຕີແມັດ. ແທນຄ່າ BO ແລະ CO ໃສ່ສົມຜົນທີ 1 ໄດ້ BC ເທົ່າກັບ 240 ລົບໃຫ້ 120, BO ເທົ່າກັບ 120 ຊັງຕີແມັດ.